ມາກິນເຂົ້າປຸ້ນ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມື້ນີ້ມາພໍ້ກັນອີກແລ້ວເນາະ ກັບວັນນິດາພາແຊບ. ມື້ນີ້ວັນນິດາມີເຂົ້າປຸ້ນຊາວນ້ຳປາແດກ ຫຼືວ່ານ້ຳປາລ້າເນາະ, ຄົນໄທຊິເອີ້ນປາລ້າ ແບບຈຸກໆເລີຍນີ້ ໃສ່ກຸ້ງເດ້ງໆ. ໂອ້ ໂຄດພິກໂຄດເຜັດນີ້ນະ. ໂອ້ ເຄື່ອງຄຽງເຮົາກໍມີຜັກ ມາເປັນສວນເລີຍຜັກເຮົາ. ມີຜັກກາດຂາວບໍ ອັນນີ້ເອີ້ນຜັກກາດຫໍ່ບໍ ອີ່ສັງ ມັນຄືເປັນແບບນີ້ເນາະ ຂາວໆ. ມີໝາກແຕງ ມີຜັກບົ້ງ ຜັກບົ້ງຍຶດນ້ຳ ແລ້ວກໍຂາດບໍ່ໄດ້ກໍຄືຜັກຂ່າ ເພາະວ່າເຂົ້າປຸ້ນຊາວເຮົາມັນຕ້ອງມີໃນໝາກກະຖິນ ໃນເມັດກະຖິນນະ ແຕ່ເຮົາບໍ່ມີ ເຮົາເອົາຜັກຂ່າແທນ. ກໍມີຄຽບໝູ ກັບປາ ປານ້ອຍເຮົາ ປາຄັບຂອງບ້ານເຮົານະ ທອດກອບ. ມາ ບັດນີ້ມາແຊບໆນຳກັນເລີຍເດີ ກັບບັນຍາກາດຍາມແລງບ້ານເຮົາ ເຊັ່ນເກົ່າເຊັ່ນເດີມ. ບັນຍາກາດທາງຫຼັງບ້ານຄືເກົ່າພຸ້ນ. ປ້າ ພີ່ນ້ອງເອີຍ ຜັກນີ້ແມ່ນເຮົາລວກ ເຮົາເຮັດເອງຄືເກົ່າຫັ້ນລະ. ຜັກ ເຮົາມັກຜັກອັນໃດແມ່ນຈັດໄປເລີຍ ກັບເຂົ້າປຸ້ນ. ເຂົ້າປຸ້ນນີ້ບໍ່ແມ່ນເຂົ້າປຸ້ນບີບໃດ໋ ເຂົ້າປຸ້ນແບບປຸ້ນແຫ້ງຫັ້ນນະ ມາແຕ່ທ່າແຂກນະ ເສັ້ນນ້ອຍໆ ເຂົ້າກັນຄັກ. ຂໍອະນຸຍາດໃຊ້ມືເດີ. ມາລຸຍນຳກັນ. ໂອ້ ຝູງບິນຕ່ຳນີ້ກະຫຼາຍຂະໜາດ ຫຼາຍຄັກ. ໂອ້ ລືມຜັກຂ່າໂຮຍໃສ່ກ່ອນ. ທີເດັດຂອງເຮົາເດ້ນີ້. ໂອ້ຍ ເຂົ້າຕາລະ. ໂອ້ ແຊບຄັກ. ຝູງບິນຕ່ຳກະຫຼາຍຂະໜາດ. ແຊບຈົນດູດນິ້ວນະ. ກຸ້ງນະ ກຸ້ງສົດໆ ໃໝ່ໆ ເດ້ງໆ ເລີຍ. ຊິແມ່ນເພິ່ນເຂົ້າກັນຄັກເນາະ ປາແດກກັບແມງວັນ. ຝູງບິນຕ່ຳບ່າວທ້າວ. ຜັກບົ້ງຍຶດນ້ຳບ້ານເຮົາ. ກອບຄັກ ຜັກບົ້ງກະກອບໆ ຫວານໆ. ເບິ່ງເດ້ ຂໍຮຸບນ້ຳກ່ອນຈັກບາດ. ຄັກອີ່ຫຼີ. ມື້ນີ້ກະມາໄວໜ້ອຍໜຶ່ງ ເຮັດເຂົ້າປຸ້ນຂາຍມື້ນີ້ ຂາຍເບິດໄວ ກະເລີຍມາອັດຄລິບໄວ. ມື້ນີ້ເປັນເດັກເສັ້ນ ເດັກເສັ້ນເບິດມື້. ເຊົ້ານີ້ກະຂາຍເຂົ້າປຸ້ນ ແລງມາກິນເຂົ້າປຸ້ນ. ມື້ເຊົ້ານີ້ຂາຍເຂົ້າປຸ້ນນ້ຳຕີນໄກ່ໃສ່ເລືອດ ພີ່ນ້ອງທາງເຊໂປນເຮົາກໍອຸດໜູນເບິດໄວ ເຂົ້າປຸ້ນແຊບວ່າ. ອາກາດມື້ນີ້ກໍຊິເຢັນໆນະ ລົມວໍຢູ່ໜ້ອຍໜຶ່ງ. ນ້ຳເພິ່ນນົວຄັກ ຕົ້ມປາແດກ ຊາວໃສ່ເຂົ້າປຸ້ນນີ້ແຊບຄັກ. ບໍ່ໄດ້ມີຫຍັງຍາກພີ່ນ້ອງເອີຍ ມັກລົດຊາດແບບໃດປຸງເອົາ ໃສ່ໝາກເຜັດຜົງໂຮຍ. ພີ່ນ້ອງທາງໃດເບິ່ງຢູ່ທາງໃດ ກົດຕິດຕາມທາງໃດກໍຄອມເມັນມາບອກແດ່ເດີ. ເປັນ FC ສາວວະນິດາ ສາວເຊໂປນ ຄອມເມັນມາບອກກັນໄດ້ເດີ. ຫຼືວ່າຢາກໃຫ້ວະນິດາກິນຫຍັງກະຄອມເມັນມາບອກເລີຍ. ມັກໆ ເດ້ນີ້ ຜັກຂະ. ບ້ານເຮົາກຳລັງປົ່ງ ຍາມເພິ່ນໄດ໋ ຍາມນີ້ ກຳລັງເປັນຍອດນ້ອຍໆ ກຳລັງປົ່ງ ແກງໃສ່ປາແຫ້ງ. ຖ້າເຮົາເຮັດເຂົ້າປຸ້ນຊາວນະ ຈະເອົາເຂົ້າປຸ້ນແຫ້ງເຮັດ ມັນຈຶ່ງເຂົ້າກັນ. ຖ້າແມ່ນເຮົາເອົາເຂົ້າປຸ້ນບີບໂຮງງານແຫຼະ ມັນຈະເສັ້ນໃຫຍ່ໂພດ ມັນຈະບໍ່ແຊບພີ່ນ້ອງເອີຍ. ຖ້າເຮົາເຂົ້າປຸ້ນຊາວມັນເສັ້ນນ້ອຍເສັ້ນແລບ ມັນເຂົ້າກັນຄັກ. ເຂົາເຈົ້າເອີ້ນວ່າເຂົ້າເນື້ອເຂົ້າໜັງ. ເສັ້ນໜຽວນຸ້ມດີຄັກ. ໄປທ່າແຂກມາແລ້ວຊື້ມາໄວ້ເປັນເປົາ ເພາະວ່າມັກກິນເຂົ້າປຸ້ນ. ມັນມີແມງວັນຫຼາຍຄັກ. ກຸ້ງເດ້ງໆ ຫວານໆ ສົດໆ ຈາກຕະຫຼາດ. ຕະຫຼາດບ້ານເຮົາ ກຸ້ງໂລ 150,000 ເລີຍ. ຫົກນ້ຳອີກກ່ອນ. ນົວດີຄັກ. ໄວ້ມີເວລາຊິສອນວິທີເຮັດເຂົ້າປຸ້ນຊາວ ສູດວານິດາ ບໍ່ຕ້ອງມີຫຍັງຍາກ. ແຊບບໍ່ຊ້ຳນະ ແຊບບໍ່ຊ້ຳ ຈຳສູດບໍ່ໄດ້. ບໍ່ໄຫວນຳແມງວັນເນາະພີ່ນ້ອງ ຫຼາຍຂະໜາດ. ເຂົ້າປຸ້ນໂລໜຶ່ງເດ້ນີ້ ກຸ້ງກະໂລໜຶ່ງ. ບັນຍາກາດກໍຄ້າຍຄືຍາມບຸນຊ່ວງເຮືອ ບໍ່ແມ່ນ ຍາມບຸນປີໃໝ່ເລີຍພີ່ນ້ອງເອີຍ ເປັນຮ້ອນໆ ອ້າວໆ. ປ້າ ແຊບຈວດມັນ. ເລີ່ມເຜັດລະ. ແຊບ ສຽງສົດນ້ຳເນາະ. ກຸ້ງນີ້ຫວານຄັກ. ພະທາດບັກໃຫຍ່ ກິນຄົນດຽວເກືອບເບິດນີ້ນະ. ຄຳສຸດທ້າຍເດີ້ນີ້ ຝາກພີ່ຝາກນ້ອງ ມາ ກຸ້ງໂຕໜຶ່ງ. ແຊບ. ມາຮອດນີ້ກະ ສຳລັບຄລິບນີ້ກະພໍສ່ຳນີ້ກ່ອນເນາະ. ຂອບໃຈສຳລັບການໃຫ້ກຽດຕິດຕາມແຕ່ຕົ້ນຄລິບຈົນຮອດທ້າຍຄລິບ. ຂໍຝາກກົດຕິດຕາມ ກົດໄລ ກົດແຊທາງຊ່ອງຢູທູບ ວະນິດາພາແຊບ ແລ້ວກະທາງຕິກຕັອກ. ສຳລັບຄລິບນີ້ ບາຍບາຍ ຄລິບໜ້າພົບກັນໃໝ່.